ອະນາຄົດ, ຄວາມຝັນ, ຄວາມສຳເລັດ, ໂອກາດຄັ້ງຍິ່ງໃຫຍ່ກັບການໄປສຶກສາຕໍ່ຢູ່ຕ່າງປະເທດ. ບັນຍາກາດແບບນີ້ກຳລັງຈະກັບມາ. ເທດສະການສຶກສາຕໍ່ຕ່າງປະເທດປະຈຳປີ, ຜູ້ມີປະສົບການຫຼາກຫຼາຍຈະມາຮວມໂຕກັນ, ເປີດໃຫ້ເຂົ້າຮ່ວມຟຣີ, ບໍ່ເສຍຄ່າໃຊ້ຈ່າຍ, ມີໂຕແທນຈາກມະຫາວິທະຍາໄລຕ່າງປະເທດເຂົ້າຮ່ວມ. ຮຽນຫຍັງດີ? ສາຂາຫຍັງດີ? ຄ່າຮຽນເທົ່າໃດ? ຮຽນຈັກປີຈົບ? ຕ້ອງສະໝັກແນວໃດ? ຢາກໄດ້ຄຳແນະນຳຈາກລຸ້ນອ້າຍທີ່ເຄີຍໄປຮຽນຜ່ານມາ. ກິນຢູ່ລຳບາກບໍ່? ເຂົາເຈົ້າວ່າຮຽນຍາກແທ້ບໍ່? ພຽງແຕ່ຄິດກະເມື່ອຍທີ່ຈະໄປຮຽນຕໍ່ຕ່າງປະເທດ, ເຊື່ອວ່າຫຼາຍຄົນຄິດຄືກັນ. ໂຕແທນຈາກໂຮງຮຽນ, ມະຫາວິທະຍາໄລ, ນັກຮຽນທຶນ, ອາຈານ, ຜູ້ມີປະສົບການ ພ້ອມໃຫ້ເວລາແບ່ງປັນຂໍ້ມູນ ແລະ ປະສົບການທີ່ມີປະໂຫຍດ. ຄຳຖາມທີ່ທຸກຄົນຢາກຈະຖາມ: ເສັງ IELTS ຕ້ອງເຮັດແນວໃດ? ພາສາອັງກິດບໍ່ເກັ່ງ, ໄປຮຽນຕໍ່ຕ່າງປະເທດໄດ້ບໍ່? ປະກອບເອກະສານແນວໃດ? ຍາກບໍ່? ຢູ່ໃນລາວ ມີບ່ອນໃດໃຫ້ຄຳປຶກສາໄດ້? ມີທີ່ປຶກສາບ່ອນໃດບໍ່ທີ່ບໍ່ເກັບຄ່າປຶກສາ? ຕອນໄປຮຽນເຮັດວຽກເສີມໄດ້ບໍ່? ທ້ອນເງິນໄດ້ຫຼາຍບໍ່? ຮຽນຈົບກັບມາແລ້ວເຮັດວຽກຫຍັງ? ຫຼື ສາມາດເຮັດຢູ່ປະເທດນັ້ນໄດ້ເລີຍ? ພາດບໍ່ໄດ້ກັບງານນີ້.